ສະບາຍດີທ່ານຜູ້ຊົມ. ສະບາຍດີທ່ານຜູ້ຊົມ. ນີ້ຄືບັນຍາກາດຢູ່ໃສນໍນີ້? ຊຽງຄານ. ຢູ່ຊຽງຄານເນາະພີ່ນ້ອງ, ແຄມແມ່ນ້ຳຂອງ. ມື້ນີ້ເຮົາຈະເດີນທາງໄປທີ່ ນະຄອນຫຼວງວຽງຈັນ. ໄປທີ່ນະຄອນຫຼວງວຽງຈັນພີ່ນ້ອງ. ກໍຄືມື້ວານນີ້ເຮົາເດີນທາງມາແຕ່ໄຊຍະບູລີເນາະ, ແລ້ວມາຮອດຊະນະຄາມ ແລ້ວກະຂ້າມແມ່ນ້ຳຂອງມານອນຢູ່ຟາກໄທເນາະ, ຊຽງຄານ. ບັນຍາກາດດີຕອນເຊົ້ານີ້. ໂອເຄພີ່ນ້ອງ, ເຮົາໄປເບິ່ງບັນຍາກາດການເດີນທາງອອກຈາກນີ້ໄປຫານະຄອນຫຼວງວຽງຈັນກັນເນາະ ວ່າຈະມີບັນຍາກາດເປັນຈັ່ງໃດ. ໂອເຄ let's go. Let's go ໄປກັນເລີຍ ລຸຍ. ລຽບຕາມແຄມແມ່ນ້ຳຂອງນີ້ ຕອນແລງພີ່ນ້ອງ, ຕອນແລງມື້ວານນີ້ ໂອ້ຍ ຄົນຫຼາຍໆ ເພາະວ່າຕະຫຼາດຄົນເດີນນະ, ຕະຫຼາດຄົນຍ່າງ ຫຼືວ່າຕະຫຼາດຕອນແລງ, ຕະຫຼາດກາງຄືນນີ້ກໍຢູ່ໃກ້ໆນີ້ເລີຍເນາະ. ຄົນກໍເຕັມເນາະ, ຄົນລາວກໍຫຼາຍໆ ພີ່ນ້ອງ, ເພາະວ່າຂ້າມມາກໍງ່າຍໆເນາະ, ຂ້າມມາແຕ່ຟາກລາວຢູ່ເບື້ອງນັ້ນ. ຂ້າມມານອນມາທ່ຽວຄ້າງຄືນໜຶ່ງແລ້ວກໍກັບ ຫຼືວ່າຈະມາຕອນເຊົ້າຕອນແລງກັບກໍໄດ້ ສະບາຍໆ. ໂອເຄ ຕອນນີ້ເຮົາຈະຍ່າງໄປດ່ານເນາະ, ຢູ່ໃກ້ໆນີ້ດອກພີ່ນ້ອງ. ເຮົາຕ້ອງໄດ້ຂີ່ເຮືອຂ້າມແມ່ນ້ຳຂອງໄປຟາກລາວເນາະ. ແມ່ນ້ຳຂອງເຂດນີ້ກໍຖືວ່າໄຫຼບໍ່ແຮງປານໃດ ແຕ່ກໍກວ້າງພໍສົມຄວນ. ຫຼັງຈາກຝົນຕົກມາຫຼາຍຫ່າພໍສົມຄວນ ກໍເຮັດໃຫ້ແມ່ນ້ຳຂອງເລີ່ມຂຸ່ນແລ້ວພີ່ນ້ອງ, ແລ້ວກໍນ້ຳເລີ່ມຂຶ້ນສູງພໍສົມຄວນ, ແຕ່ກໍຍັງບໍ່ສູງປານໃດເທື່ອ. ຂີ່ເຮືອຈາກຟາກໄທຂ້າມແມ່ນ້ຳຂອງມາຫາຟາກລາວກັນບໍ່ຮອດ 10 ນາທີພີ່ນ້ອງ. ຫຼັງຈາກເຮົາຂ້າມນ້ຳຂອງມາແຕ່ຝັ່ງໄທ ຕອນນີ້ກໍເຂົ້າມາຝັ່ງລາວເນາະ. ມື້ວານນີ້ອຸ່ນໃຈໄດ້ຝາກລົດປະໄວ້ຢູ່ຝັ່ງລາວ ຢູ່ໃກ້ໆກັບດ່ານນີ້ແຫຼະ. ຝາກຄືນໜຶ່ງ ກໍໄລ່ວ່າເປັນມື້ໜຶ່ງຫັ້ນແຫຼະ, ມື້ໜຶ່ງ 80,000 ກີບພີ່ນ້ອງ, ກໍປະມານ 100 ກວ່າບາດ. ແລະຕອນນີ້ເຮົາກຳລັງເດີນທາງໄປສູ່ນະຄອນຫຼວງວຽງຈັນ, ໄປເບິ່ງບັນຍາກາດສອງຂ້າງທາງ ແລ້ວກໍສະພາບຖະໜົນຫົນທາງນຳກັນວ່າຈະເປັນຈັ່ງໃດ ແລະເຮົາຈະໃຊ້ເວລາຫຼາຍສ່ຳໃດພີ່ນ້ອງ ໃນການເດີນທາງ. ຄິດວ່າອາດຈະໃຊ້ເວລາບໍ່ຫຼາຍປານໃດ ເພາະວ່າທາງດີເນາະ. ໄປເບິ່ງບັນຍາກາດນຳກັນເລີຍພີ່ນ້ອງ. ຕອນນີ້ກໍຄືກຳລັງຈະເດີນທາງອອກຈາກໃນເມືອງຊະນະຄາມ ມຸ່ງໜ້າເຂົ້າໄປສູ່ນະຄອນຫຼວງວຽງຈັນ. ໄລຍະທາງມື້ນີ້ກໍໜ້າຈະປະມານ 140 ປາຍກິໂລແມັດເນາະ ຕາມອຸ່ນໃຈເຊັກເບິ່ງເມື່ອກີ້ເນາະ. ປະມານ 140 ປາຍກິໂລແມັດອອກຈາກນີ້ໄປ. ແຕ່ວ່າສະພາບຖະໜົນຫົນທາງນີ້ຖືວ່າດີ, ກໍຈະໄປຕາມທາງເລກທີ 11 ຫັ້ນແຫຼະພີ່ນ້ອງ ຫຼືວ່າ R11 ເນາະ, ຖະໜົນມິດຕະພາບລາວໄທ. ຂ້າມຂົວ, ຂົວເປັນຂົວເຫຼັກນະ. ຫຼັງຈາກຂີ່ລົດອອກຈາກຕົວເມືອງຊະນະຄາມມາ 10 ປາຍກິໂລ ເກືອບ 20 ກິໂລແມັດນີ້ແຫຼະ ມາຮອດສີ່ແຍກທີ່ວ່າເຮົາມາທາງປາກລາຍມື້ວານນີ້ເນາະ. ອອກນີ້ໄປຫາປາກລາຍມີແຕ່ 50 ກິໂລແມັດ, ອອກນີ້ໄປຫານະຄອນຫຼວງວຽງຈັນກໍຄື 124 ກິໂລແມັດ, ລ້ຽວຂວາໄປເມືອງແມດໄປຊື່ໆ 103 ກິໂລແມັດພີ່ນ້ອງ. ໄປເບິ່ງວ່າ 124 ກິໂລແມັດ ອອກຈາກນີ້ໄປຫານະຄອນຫຼວງວຽງຈັນ ບັນຍາກາດຈະເປັນຈັ່ງໃດເນາະ, ໄປເບິ່ງນຳກັນພີ່ນ້ອງເອີຍ. ແຕ່ວ່າສະພາບຖະໜົນຫົນທາງທີ່ອຸ່ນໃຈຮູ້ນີ້ກໍຄືດີເນາະພີ່ນ້ອງ, ທາງດີ ກໍເປັນທາງດຽວກັນກັບທີ່ສ້າງພ້ອມກັນ ຄືຈາກຂົວປາກລາຍໄປ ປຫານະຄອນຫຼວງວຽງຈັນ ໄປເຊື່ອມໃສ່ເສັ້ນທາງເລກທີ 13 ຢູ່ທີ່ນະຄອນຫຼວງວຽງຈັນພີ່ນ້ອງ. 124 ກິໂລແມັດອອກຈາກນີ້. ໄປເລີຍບາດນີ້ ເສັ້ນທາງກໍຈະຂຶ້ນ ເຂດນີ້ຈະຂຶ້ນພູຂຶ້ນເຂົາໜ້ອຍໜຶ່ງເນາະ ຂຶ້ນພູຂຶ້ນຜາຄົດໂຄ້ງໜ້ອຍໜຶ່ງ. ທາງເຂດນີ້ງາມພີ່ນ້ອງ ງາມຄືກັນເຂດຈາກຫຼວງພະບາງໄປເມືອງຫົງສາເນາະ ເປັນພູຜາປ່າໄມ້ແບບນີ້. ທາງຄົດໂຄ້ງ ແຕ່ວ່າມີລົດຫຼາຍໜ້ອຍໜຶ່ງ ໂດຍສະເພາະລົດໃຫຍ່ ລົດບັນທຸກແບບນີ້ ເພາະວ່າເປັນເສັ້ນທາງຫຼວງແຫ່ງຊາດເນາະ. ໂອ້ ມີລົດມາທາງໜ້າ. ຈຸດນີ້ກໍຄືຊາຍແດນເມືອງໝື່ນກັບເມືອງຊະນະຄາມພີ່ນ້ອງ. ຕອນນີ້ກ້າວເຂົ້າສູ່ຂອບເຂດເມືອງໝື່ນ ກໍແຂວງວຽງຈັນນັ້ນແຫຼະເນາະ. ເມືອງຊະນະຄາມ ເມືອງໝື່ນ ເມືອງໝື່ນ ເມືອງແສນພີ່ນ້ອງ. ຕອນນີ້ກຳລັງຂຶ້ນພູ ລອງໄປເບິ່ງວ່າຂຶ້ນໄປຮອດເທິງພຸ້ນມີວິວງາມໆໃຫ້ເບິ່ງບໍ່. ເພາະວ່າປົກກະຕິແລ້ວຄັນຂຶ້ນພູສູງແບບນີ້ ສ່ວນໃຫຍ່ກໍຈະມີວິວຢູ່. ວ້າວ ພີ່ນ້ອງ ຂຶ້ນມາຮອດເທິງພີ້ກໍຖືວ່າມີຈຸດຊົມວິວຢ່າງສວຍງາມເລີຍເນາະ ເກືອບວ່າໄດ້ແບບ 360 ອົງສາເລີຍ. ແລ້ວເບິ່ງມາຟາກນີ້ກໍໄດ້ວິວງາມເຊັ່ນກັນເນາະ ຢູ່ຟາກນີ້. ອັນນີ້ຈະເປັນເສັ້ນທາງ ເຮົາຈະໄປທາງນີ້ເນາະ ມຸ່ງໜ້າໄປທາງນີ້ກໍຄືໄປນະຄອນຫຼວງວຽງຈັນພີ່ນ້ອງ. ເຂດນີ້ເປັນເຂດປ່າໄມ້ຫຼາຍພີ່ນ້ອງ ຖືວ່າຂຽວງາມ. ໂອເຄພີ່ນ້ອງ ຫຼັງຈາກແວ່ເບິ່ງວິວໜ້ອຍໜຶ່ງ ເຮົາກໍເດີນທາງຕໍ່ເລີຍເນາະ. ເດີນທາງຕໍ່ເລີຍບາດນີ້ພີ່ນ້ອງ ລົງພູ ບາດນີ້ລົງພູ ຄວາມຊັນຢູ່ທີ່ປະມານ 12 ເປີເຊັນ ລົງພູ. ທ້ອງຟ້າເລີ່ມມືດມາເປັນບາດເປັນບາດ. ຝົນຍັງບໍ່ຮຳຈັກມື້ເທື່ອ ຕັ້ງແຕ່ອອກບ້ານມາ. ຝົນຕົກຢູ່ ແຕ່ວ່າຕົກແຕ່ຕອນຄືນ ກໍເລີຍວ່າບໍ່ໄດ້ຮຳຝົນໃນລະຫວ່າງທາງ. ເຫັນແມ່ນ້ຳຂອງຢູ່ທາງໜ້າ ແມ່ນ້ຳຂອງ ທາງນີ້ກໍຈະລຽບແມ່ນ້ຳຂອງໄປ ເພາະວ່ານະຄອນຫຼວງວຽງຈັນກໍຕັ້ງຢູ່ແຄມຂອງ. ຂ້າມແມ່ນ້ຳຂອງໄປຟາກນັ້ນກໍຄືເປັນປະເທດໄທແລ້ວພີ່ນ້ອງ ແຜ່ນດິນໄທ. ໄດ້ວິວດີຢູ່ຈຸດນີ້ ວິວງາມຢູ່. ຊັນລົງໄປເລື້ອຍໆ ທາງນີ້ລົງໄປເລື້ອຍໆ. ອຸ່ນໃຈເຄີຍມາກະດົນເຕີບແລ້ວ ບໍ່ແນ່ໃຈວ່າຫຼັງຈາກລົງໄປນີ້ແລ້ວຍັງມີພູທີ່ຂຶ້ນຕື່ມບໍ່. ກະເຫັນລົດຫຼາຍຂຶ້ນ ເພາະວ່າເປັນເສັ້ນທາງຫຼວງແຫ່ງຊາດ ແລ້ວກະຄົນທ່ຽວໄປມາຫາສູ່ກັນລະຫວ່າງເມືອງ ລະຫວ່າງແຂວງ ສະດວກສະບາຍພີ່ນ້ອງ ທ່ຽວທາງ ທາງດີເນາະ. ຊື່ແຕ່ວ່າບໍ່ພຽງນະ ກໍເລີຍວ່າເຮັດໃຫ້ ໃຫ້ການເບິ່ງໄປນີ້ກໍງາມຕາ ມີພູຢູ່ທາງໜ້າພຸ້ນອີກຕື່ມ ຄັກເລີຍພີ່ນ້ອງ. 100 ປາຍກິໂລແມັດ ຄັນຖ້າຫາກວ່າຂີ່ແທ້ໆນີ້ກໍອາດຈະໄປຮອດໄວສົມຄວນ ແຕ່ວ່າເຮົາຈະເພີນໆໄປ. ເບິ່ງປ້າຍນີ້ ເວົ້າຫຍັງນໍປ້າຍນີ້? ນະຄອນຫຼວງວຽງຈັນ 110 ລ້ຽວຂວາໄປຊະນະຄາມ 16 ກິໂລແມັດ. ໄປທາງນີ້ກໍໄດ້ເຊັ່ນກັນ ແຕ່ວ່າເປັນທາງຂີ້ດິນເນາະ ທາງດິນແດງ. ຕອນນີ້ຖືວ່າເຮົາລົງມາໃກ້ເຂດແຄມຂອງລະພີ່ນ້ອງ ລຽບແຄມແມ່ນ້ຳຂອງໄປ. ບ້ານດອນຮຽງ ໂອເຄ ດອນຮຽງ. ມີເທື່ອໜຶ່ງອຸ່ນໃຈເຄີຍໄດ້ຂີ່ເຮືອເນາະ ລ່ອງເຮືອມາຕັ້ງແຕ່ຫ້ວຍຊາຍພີ່ນ້ອງ ໃຊ້ເວລາໄປ 9 ວັນ ຕັ້ງແຕ່ຫ້ວຍຊາຍມາຮອດບ້ານດອນຮຽງ ຈຸດນີ້ເລີຍ. ກໍມີຄລິບ ມີວິດີໂອທີ່ອຸ່ນໃຈໄດ້ໂພສລົງໄປຢູ່ໃນຊ່ອງອຸ່ນໃຈຫັ້ນລະ. ຖ້າຫາກທ່ານໃດຢາກເບິ່ງການລ່ອງເຮືອ 9 ວັນ ຕັ້ງແຕ່ຫ້ວຍຊາຍມາຮອດດອນຮຽງຢູ່ນີ້ ກໍໄປຄົ້ນເບິ່ງເນາະ. ກໍຄິດວ່າປະມານ 2 ປີກ່ອນ ປະມານນັ້ນລະ. ຈະມີແຍກຢູ່ທາງໜ້ານີ້ ກໍຄືແຍກເຂົ້າໄປເມືອງໝື່ນພີ່ນ້ອງ. ອອກຈາກນີ້ໄປເມືອງໝື່ນກໍບໍ່ໄກເນາະ 30 ກິໂລແມັດ. ເສັ້ນທາງລຽບແຄມນ້ຳຂອງໄປກໍຖືວ່າສະພາບທາງນີ້ດີພີ່ນ້ອງ ລຽບກິບເລີຍ ແລ້ວກໍມີບ້ານເຮືອນປະຊາຊົນຫຼາຍຂຶ້ນເນາະ. ເຂດນີ້ຖືວ່າເປັນເຂດທີ່ເປີດໜ້ອຍໜຶ່ງເນາະ ແມ່ນ້ຳຂອງຢູ່ທາງຂວາມື ພູທີ່ວ່າສູງຊັນພໍສົມຄວນທາງຊ້າຍມື ແຕ່ວ່າທາງເຂດນີ້ອາດຈະມີຂຸມເປັນຈຸດໆເນາະ ເປັນບາງບ່ອນ. ຫຼັງຈາກເສັ້ນທາງທີ່ວ່າລຽບມາຕັ້ງແຕ່ອອກຊະນະຄາມມາຮອດເຂດນີ້ກໍຖືວ່າຫາກະເຫັນຂຸມເນາະ ອັນນັ້ນກໍອາດຈະຄ່ອຍແລ່ນຄ່ອຍໄປ ເພື່ອຄວາມປອດໄພ. ບາງເທື່ອທາງດີໆມາອາດຈະມີຂຸມລັດຕາມທາງ ແບບນີ້ເລີຍ ຂຸມໃຫຍ່ໆ. ໂອ້ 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 ຫາກະເວົ້າຕົກຂຸມແລ້ວພີ່ນ້ອງ. ຂີ່ລົດລຽບແຄມນ້ຳຂອງມາ ກໍເລີຍວ່າແວະໃຫ້ທ່ານຜູ້ຊົມໄດ້ເບິ່ງແມ່ນ້ຳຂອງເຂດນີ້ນຳກັນ. ປາດໂທ້ ພີ່ນ້ອງ ນ້ຳຄືວ່າແຫ້ງແທ້ເນາະ ຢູ່ທາງໃຕ້ພີ້. ຟາກນັ້ນຄືຟາກໄທ ຟາກນີ້ຄືຟາກລາວ. ແລ້ວແມ່ນ້ຳຂອງນີ້ຖືວ່າເປັນຫີນໝົດເລີຍ ກາຍເປັນແມ່ນ້ຳຫີນພີ່ນ້ອງ. ຖືວ່າຫີນນີ້ຢູ່ທຸກແຈທຸກມຸມຂອງແມ່ນ້ຳຂອງເນາະ ສົມພໍແລ້ວ. ຫວ່າງ 2-3 ປີກ່ອນ ອຸ່ນໃຈພະຍາຍາມພານັກທ່ອງທ່ຽວລ່ອງເຮືອຕັ້ງແຕ່ຫ້ວຍຊາຍ. ເປົ້າໝາຍກໍຄືຢາກໄປຮອດນະຄອນຫຼວງວຽງຈັນ ແຕ່ໂຊເຟີເຮືອ ຫຼືວ່າກັບຕັນເພິ່ນບໍ່ກ້າລ່ອງເນາະ ກໍຍ້ອນແບບນີ້ພີ່ນ້ອງ. ໂອເຄພີ່ນ້ອງ ໄປຕໍ່ ໄປຕໍ່ເນາະ ພໍໃຫ້ເບິ່ງບັນຍາກາດນ້ຳຂອງເຂດນີ້. ຄວາມຈິງແລ້ວທາງເສັ້ນນີ້ມີຫຼາຍບ່ອນຫຼາຍຈຸດທີ່ວ່າສາມາດແວະຈອດເບິ່ງວິວ ເບິ່ງທຳມະຊາດງາມໆ ຖ່າຍຮູບ ຖ່າຍວິດີໂອ ກໍຖືວ່າ ເປັນເສັ້ນທາງໜຶ່ງທີ່ສວຍງາມພໍສົມຄວນ ເພາະວ່າບາງຈຸດບາງບ່ອນກໍສາມາດຂີ່ຂຶ້ນເທິງພູທີ່ວ່າສູງພໍສົມຄວນເນາະ ແລ້ວກໍເຫັນວິວ. ມາເຂດນີ້ຖືວ່າສະພາບຖະໜົນຫົນທາງດີຂຶ້ນຄືເກົ່າພີ່ນ້ອງ, ກໍຖືວ່າບໍ່ມີຂຸມມີບໍ່, ມີແຕ່ຊ່ວງໜຶ່ງລຽບຕີນພູສູງຊັນ, ໜ້າຈະເປັນຊ່ວງລະດູຝົນ, ອາດຈະມີຫີນ ຫຼືວ່າດິນສະໄຫຼລົງມາເນາະ ທັບທາງ ກໍເຮັດໃຫ້ທາງເປ່ເພ ເປັນຂຸມເປັນບໍ່. ແຕ່ວ່າເຂດນີ້ກໍດີຄືເກົ່າພີ່ນ້ອງ. ມາຮອດເຂດນີ້ກໍຖືວ່າຍັງບໍ່ໄກແລ້ວທີ່ຈະໄປຮອດນະຄອນຫຼວງວຽງຈັນພີ່ນ້ອງ. ບ້ານໂຄກແຮ່ບໍ? ອັນນີ້ແມ່ນຂົວຫ້ວຍແຮ່ ເຂດເມືອງສັງທອງເນາະ. ອາກາດມື້ນີ້ກໍເປັນອີກມື້ໜຶ່ງທີ່ວ່າແດດແຮງໆ ພີ່ນ້ອງ. ມີແຕ່ຊ່ວງໜຶ່ງ ຊ່ວງເຮົາຂຶ້ນພູຂຶ້ນຜາຫັ້ນ ຖືວ່າມືດໜ້ອຍໜຶ່ງ, ແຕ່ວ່າຕອນນີ້ແດດແຮງພິລຶກ. ອຸນຫະພູມຢູ່ທີ່ປະມານ 35 ອົງສາເຊລຊຽສ, ແຕ່ວ່າແສງແດດເນາະ ມັນແຮງພິລຶກພີ່ນ້ອງ, ເພາະວ່າທ້ອງຟ້າແຈ້ງດີ. ຕອນນີ້ຕັດພາບມາທີ່ເຂດນີ້ ຖືວ່າໃກ້ກັບໃນເມືອງແລ້ວພີ່ນ້ອງ. ຖະໜົນຫົນທາງນີ້ກໍຖືວ່າດີມາເລື້ອຍໆ, ມາຮອດເຂດນີ້ລົດຫຼາຍຂຶ້ນແນ່ນອນ ເພາະວ່າໃກ້ກັບຕົວເມືອງໃຫຍ່. ສຳລັບຮອບນີ້ເຮົາຈະເຂົ້າໄປນອນຢູ່ເຂດໃຈກາງນະຄອນຫຼວງວຽງຈັນເລີຍພີ່ນ້ອງ. ການເດີນທາງມື້ນີ້ກໍຖືວ່າສະດວກສະບາຍ, ເສັ້ນທາງ ຖະໜົນຫົນທາງຖືວ່າດີ, ລົດກໍບໍ່ເຖິງກັບວ່າຫຼາຍເນາະ, ບໍ່ເຖິງກັບວ່າຫຼາຍ. ຂຸມກໍບໍ່ຫຼາຍປານໃດ, ມີຂຸມເລັກນ້ອຍ 20-30 ຂຸມ, ເຫຼືອນັ້ນກໍແປວ່າທາງດີ. ເຂົ້າມາເຂດນີ້ກໍເປັນບ້ານເປັນເຮືອນໝົດແລ້ວພີ່ນ້ອງ, ເພາະວ່າຕອນນີ້ກໍໃກ້ຊິສິ້ນສຸດເສັ້ນທາງເລກທີ 11 ນີ້ລະ. ທາງນີ້ໄປເຊື່ອມໃສ່ເສັ້ນທາງເລກທີ 13 ເນາະ, ເຂົ້າໄປໃນນະຄອນຫຼວງວຽງຈັນ. ຮອດແລ້ວພີ່ນ້ອງ, ກະຕອນນີ້ກໍຖືວ່າສິ້ນສຸດໃນການເດີນທາງຢູ່ເສັ້ນທາງເສັ້ນນີ້. ຕອນນີ້ເຮົາມາເຊື່ອມໃສ່ເສັ້ນທາງໃຫຍ່ເນາະ, ເສັ້ນທາງເລກທີ 13 ຢູ່ທາງໜ້າ. ດຽວອຸ່ນໃຈຈະລ້ຽວຂວາເຂົ້າໄປໃນເມືອງນະຄອນຫຼວງວຽງຈັນພີ່ນ້ອງ. ການເດີນທາງມື້ນີ້ກໍຖືວ່າສຸດຍອດເນາະ, ສຸດຍອດໃນການເດີນທາງ ສະດວກສະບາຍ. ກໍໃຊ້ເວລາໄປ ເລື່ອງເວລານີ້ ຄັນຖ້າຂີ່ມາແບບປົກກະຕິທຳມະດາ ກໍອາດຈະໃຊ້ເວລາພຽງແຕ່ 2 ຊົ່ວໂມງເຄິ່ງ ຫາ 3 ຊົ່ວໂມງເນາະ ອອກຈາກສະໜາຄາມມາຫານະຄອນຫຼວງວຽງຈັນ. ແຕ່ວ່າກໍຄືອຸ່ນໃຈຄ່ອຍແວ່ມາ ຂີ່ມາແບບເພີນໆເນາະ, ກໍເລີຍໃຊ້ເວລາໄປຫຼາຍສົມຄວນ, ແວ່ຖ່າຍຮູບຖ່າຍຫຍັງມາ. ກະຊິປະມານນີ້ພີ່ນ້ອງ, ສະຫຼຸບລວມແລ້ວ ຖະໜົນຫົນທາງທຸກຢ່າງກະຖືວ່າໂອເຄເນາະ, ຈາກສະໜາຄາມມາຫານະຄອນຫຼວງວຽງຈັນ ສຳລັບການເດີນທາງມື້ນີ້. ສຳລັບວິດີໂອນີ້ ອຸ່ນໃຈກະຊິໄດ້ຂໍຈົບໄວ້ພຽງສ່ຳນີ້ນະພີ່ນ້ອງເນາະ. ຈັ່ງໃດກະເຊັ່ນເກົ່າເຊັ່ນເດີມ, ຂອບໃຈທຸກໆທ່ານ ທຸກໆ FC ທີ່ເຂົ້າມາຕິດຕາມ ແລະ ຮັບຊົມຊ່ອງອຸ່ນໃຈມາໂດຍຕະຫຼອດ ແລ້ວກະຊັບພອດອຸ່ນໃຈໄດ້ມາໂດຍຕະຫຼອດເນາະ. ກະຫວັງວ່າຄົງຈະເຈີກັນຄລິບຕໍ່ໄປພີ່ນ້ອງ. ສຳລັບຄລິບນີ້ ຂໍລາທ່ານຜູ້ຊົມໄປສ່ຳນີ້, ເຈີກັນຄລິບຕໍ່ໄປ. ຄລິບຕໍ່ໄປອຸ່ນໃຈຈະພາເລາະນະຄອນຫຼວງວຽງຈັນໜ້ອຍໜຶ່ງເນາະ, ຂີ່ລົດອ້ອມໆເບິ່ງໃນນະຄອນຫຼວງວຽງຈັນ. ລາທ່ານຜູ້ຊົມໄປສ່ຳນີ້ພີ່ນ້ອງ, ສະບາຍດີ.